ສະບາຍດີ ກາບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍໄດ້ມາຕອນດຶກຕອນບ່າຍເນາະທຸກຄົນເນາະ ເນື່ອງຈາກຢູ່ທາງບ້ານສາວເກດແກ້ວ ອິນເຕີເນັດມີບັນຫາທຸກຄົນເນາະ. ຊ່ວງນີ້ສາວເກດແກ້ວກໍບໍ່ຄ່ອຍໄດ້ໂພສຄລິບປານໃດທຸກຄົນເນາະ ອິນເຕີເນັດມີບັນຫາທຸກຄົນ ບໍ່ຄ່ອຍໄດ້ໂພສຄລິບລົງໄດ້ຫັ້ນນະທຸກຄົນ. ເປັນຈັ່ງໃດພີ່ໆ FC ທາງບ້ານພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທ ກໍສາມາດຄອມເມັນບອກສາວເກດແກ້ວໄດ້ເນາະ. ສ່ວນວ່າເລື່ອງລາວມື້ນີ້ກໍເປັນເລື່ອງລາວທີ່ໜ້າເສົ້າໜ້ອຍໜຶ່ງເນາະທຸກຄົນເນາະ ກໍເປັນເລື່ອງລາວທີ່ຫຼາຍໆຄົນກໍອາດຈະເຫັນຂ່າວແລ້ວທຸກຄົນ ທີ່ວ່າຢູ່ຝັ່ງລາວເຮົາ ປະເທດລາວເຮົາເນາະ ທີ່ວ່າມີບຸກຄົນທີ່ວ່າແປດຄົນເຊິ່ງຕິດຢູ່ໃນຖ້ຳເນາະ ແຕ່ວ່າຍັງຕິດຢູ່ໃນຖ້ຳນັ້ນເຈັດຄົນ ອີກຄົນໜຶ່ງແມ່ນອອກມາໄດ້ນະທຸກຄົນ. ເຊິ່ງກໍເປັນເລື່ອງລາວໂດ່ງດັງແຮງທຸກຄົນ ແລ້ວກໍສາວເກດແກ້ວກໍຂໍເປັນຕາງໜ້າຄົນລາວ ທີ່ວ່າເອົາຄລິບນີ້ມານຳສະເໜີ ແລ້ວກໍແບບຢາກໃຫ້ພົບເຫັນໄວໆເນາະ ຂໍໃຫ້ເຈີໄວໆ ຈັ່ງຊີ້ຫັ້ນນະທຸກຄົນເນາະ. ແບບຄອບຄົວເພິ່ນກໍຍັງຕາມຫາຢູ່ຈັ່ງຊີ້ນະທຸກຄົນ ແລ້ວກໍປະເທດລາວເຮົາກໍຄົ້ນຫາດ້ວຍແບບຄວາມສາມາດແລ້ວຈັ່ງຊີ້ນະ ແຕ່ວ່າແບບຍັງບໍ່ ເຄື່ອງມືອະໄລທຳໄມຕ່າງໆ ຍັງບໍ່ພໍຈັ່ງຊີ້ນະທຸກຄົນ ກໍເລີຍຕ້ອງໄດ້ສົ່ງແບບບັດເຊີ ໝາຍແບບຄຳເຊີນໃຫ້ຄຸນບຸນປອນຈາກຝັ່ງໄທມາຊ່ວຍຕື່ມມູນນິທິກູ້ໄພ ຫຼືວ່າທີມງານຂອງບຸນປອນ ປອນເນາະທຸກຄົນ ເອີ້ນຜິດເອີ້ນຖືກກໍຕ້ອງຂໍໂທດຂໍອະໄພຫຼາຍໆເນາະທຸກຄົນ ປອນເນາະທຸກຄົນ ທີ່ວ່າເພິ່ນເປັນມູນນິທິກູ້ໄພຫັ້ນເອງທຸກຄົນເນາະ ກໍເລີຍຢາກໃຫ້ລາວມາຊ່ວຍ ເພິ່ນມາຊ່ວຍເນາະທຸກຄົນ ໃນການຄົ້ນຫາອີກຕື່ມເນາະ. ເພາະວ່າທາງປະເທດໄທເພິ່ນກໍມີມືອາຊີບທຸກຢ່າງ ເຄື່ອງມືອະໄລເອີຍ ຈັ່ງຊີ້ນະທຸກຄົນ. ດຽວສາວເກດແກ້ວຈະພາທຸກຄົນໄປເບິ່ງຄລິບວິດີໂອ ໄປຊົມຄລິບວິດີໂອໄປພ້ອມໆກັນທຸກຄົນ ໄປກັນເລີຍ. ຜົນຄລິບແລກກັນເລີຍເນາະທຸກຄົນ ເຈົ້າໜ້າທີ່ຫຼາຍຝ່າຍຢູ່ທີ່ເມືອງລາວເນາະທຸກຄົນເນາະ ພວກເຂົາກໍເລັ່ງທຳການຊ່ວຍເຫຼືອເນາະທຸກຄົນເນາະ ເຊິ່ງແບບຕິດຢູ່ໃນຖ້ຳແຫ່ງນະ ເຈັດຄົນໃນນະຕອນນີ້ເນາະທຸກຄົນເນາະ. ເຊິ່ງມື້ນີ້ກໍເປັນມື້ທີສີ່ແລ້ວເນາະທຸກຄົນ ທີ່ວ່າຍັງຊ່ວຍເຫຼືອບໍ່ໄດ້ເນາະທຸກຄົນເນາະ. ກ່ອນໜ້ານັ້ນກໍຈະມີການ ເປັນພູເຂົານະທຸກຄົນ ນີ້ກໍເປັນທາງເຂົ້າ ເບິ່ງເປັນທາງເຂົ້າທີ່ ເຂົາກໍໄດ້ພາກັນຕັດສິນໃຈເຂົ້າໃນຖ້ຳ ຕາມທີ່ວ່າເບິ່ງຂໍ້ມູນມາ ເຂົາກໍບອກວ່າເປັນຖ້ຳທີ່ຫາທອງຄຳເມື່ອຫຼາຍປີແລ້ວ ແຕ່ວ່າແບບພວກເຂົາເຂົ້າໄປໃນຖ້ຳທີ່ວ່າລູກສອນສີອັນນັ້ນ ອາດຈະເປັນແບບຮູເລັກໆ ຈັ່ງຊີ້ຫັ້ນນະທຸກຄົນ ແລ້ວກໍເຂົ້າໄປເນາະທຸກຄົນ. ນີ້ກະເກີດຂຶ້ນແລ້ວ ທຳໃຫ້ແບບໜຶ່ງຄົນທີ່ວ່າອອກມາໄດ້ທຸກຄົນ ມີທັງໝົດແປດຄົນເນາະທຸກຄົນເນາະ ກໍເລີຍແບບຜູ້ໜຶ່ງກໍລອດອອກມາໄດ້ເນາະທຸກຄົນເນາະ ໄດ້ອອກມາເລົ່າເຫດການກ່ອນເກີດເຫດການແບບນີ້ຂຶ້ນຫັ້ນນະທຸກຄົນ ເນາະທຸກຄົນ. ນີ້ກໍເປັນຮູນ້ອຍໆ ທີ່ວ່າເຂົາ ແລ້ວກໍມີແບບຫຼາຍໆຄົນເນາະ ຄົນໝູ່ບ້ານມາຊ່ວຍເນາະທຸກຄົນ ນ້ຳໄຫຼປ່າ ຝົນຕົກຕະຫຼອດຈັ່ງຊີ້ນະທຸກຄົນ ກໍເລີຍເຮັດໃຫ້ນ້ຳເຂົ້າໄຫຼໃນປາກຖ້ຳເນາະທຸກຄົນເນາະ ເນາະທຸກຄົນ ເພາະວ່ານ້ຳແບບເລີ່ມເຂົ້າເຕັມທີ່ຈັ່ງຊີ້ນະເນາະ ປິດປາກຖ້ຳເລີຍ. ເຊື່ອວ່າການຊ່ວຍເຫຼືອກະພະຍາຍາມເຮັດເຕັມທີ່ແລ້ວ ຫຼາຍໆຄົນກໍອາດຈະຊ່ວຍກັນ ມີຫາທຸກວິທີທາງ ພີ່ນ້ອງເອີຍ ປະຊາຊົນ ພີ່ທະຫານຫຼາຍໆຄົນເນາະ ເຊິ່ງວ່າເປັນຄວາມແບບ ເປັນຄວາມທີ່ແບບເຄີຍເຂົ້າຄົນເຄີຍອອກຕະຫຼອດຫັ້ນນະ ຈັ່ງຊີ້ນະທຸກຄົນ ຫາຂອງສັດປ່າຂອງປ່າຊີ້ນະ ແລ້ວບັງເອີນເກີດເຫດຝົນຕົກຫັ້ນນະທຸກຄົນ ກໍເລີຍແບບມີເຫດການແບບນີ້ເກີດຂຶ້ນເນາະທຸກຄົນເນາະ. ມີນ້ຳແບບໄຫຼເຂົ້າມາລົ້ນປາກຖ້ຳ ກໍເລີຍກໍເຮັດໃຫ້ມີການດູດນ້ຳອອກນະ ໃນວ່າໃນຖ້ຳນີ້ທຸກຄົນ ຕາມທີ່ເພື່ອນທີ່ວ່າເລົ່າມາເນາະທຸກຄົນເນາະ ຄວາມເລິກຈະຢູ່ປະມານຢູ່ 100 ເມັດເນາະທຸກຄົນ ຄວາມເລິກເນາະ ເປັນແບບ ເປັນຫ້ອງ ເປັນຈຸດ ເປັນຈຸດຫັ້ນນະທຸກຄົນເນາະ. ແຕ່ວ່າຕອນນີ້ນີ້ ມັນຈະແບບ ຝົນກໍຕົກບໍ່ຢຸດຫັ້ນນະທຸກຄົນ ກໍແບບເຮັດໃຫ້ນ້ຳນີ້ບໍ່ຢຸດໄຫຼເນາະທຸກຄົນ. ກໍເຊິ່ງວ່າລ່າສຸດກໍເນາະທຸກຄົນ ບຸກຄົນນີ້ເນາະທຸກຄົນ ທີ່ວ່າຍັງຄ້າງຢູ່ໃນຖ້ຳເຈັດຄົນເນາະທຸກຄົນ ຍັງອອກມາບໍ່ໄດ້ເນາະທຸກຄົນເນາະ. ສ່ວນຫຼາຍກໍຈະເປັນໄວລຸ້ນ ເຂົາຈະອາດຈະແບບມີ ຢາກຈະຊ່ວຍພໍ່ຊ່ວຍແມ່ຊ່ວຍຄອບຄົວຈັ່ງຊີ້ນະ ຫາຂອງດົງຂອງປ່າຊ່ວຍຈັ່ງຊີ້ນະທຸກຄົນ. ຂອງປ່າອາດຈະຫຼາຍເນາະ ຕອນຍາມນີ້ເພາະວ່າເປັນຍາມຝົນແນ່ທຸກຄົນ. ພູນີ້ຄືແບບສູງແຮງ ຂໍໃຫ້ປາຕິຫານມີຈິງ ມີຈິງເນາະທຸກຄົນເນາະ. ເວົ້າຜິດເວົ້າຖືກຢູ່ ຕິດຖ້ຳຢູ່ເຈັດຄົນເນາະທຸກຄົນເນາະ. ບໍ່ຢາກຈະເຊື່ອ ໄລ່ຈັກຄົນກະ ນະກະ ໂອ້ ທຸກຄົນ ນີ້ກະເປັນບຸນປອນເນາະທຸກຄົນ ທີ່ວ່າເອກະສານຈາກການຊ່ວຍເຫຼືອເນາະທຸກຄົນ ຝັ່ງລາວໄດ້ຍື່ນໄປໃຫ້ຄຸນບຸນປອນມາຊ່ວຍເຫຼືອຈັ່ງຊີ້ຫັ້ນນະທຸກຄົນ. ນີ້ກະເປັນ ເພິ່ນກະໄດ້ຈັດທີມກຽມເຂົ້າຊ່ວຍເຫຼືອທີ່ເມືອງລາວເນາະ ຊຶ່ງວ່າເຫດການນີ້ເຄີຍເກີດຂຶ້ນດັ່ງກ່າວຢູ່ທີ່ ຫຼາຍຄົນກະຕົກໃຈຫຼາຍເນາະທຸກຄົນ ເພາະວ່າເປັນແບບເກີດຂຶ້ນເທື່ອໜຶ່ງແລ້ວຫັ້ນນະທຸກຄົນ ຢູ່ທີ່ປະເທດໄທຊ່ວງກ່ອນ ປີກ່ອນໆເນາະທຸກຄົນ. ແຕ່ວ່າຖ້ຳນີ້ກໍຢູ່ທີ່ເມືອງລອງ ເມືອງລອງແກງເນາະ ຢູ່ໃນ ສປປ ລາວເນາະທຸກຄົນ. ສະຖານທີ່ກໍແມ່ນແບບອາດຈະສູງຫຼາຍທຸກຄົນ ຫຼາຍປີເນາະທຸກຄົນ. ສິ່ງທີ່ເກີດຂຶ້ນກໍແບບບໍ່ຄາດບໍ່ເຖິງຫັ້ນແຫຼະທຸກຄົນ ບໍ່ມີໃຜຢາກໃຫ້ເກີດຢາກໃຫ້ເປັນເນາະທຸກຄົນ. ນີ້ກໍເປັນຂອບຄຸນທີ່ວ່າກູ້ໄພເນາະ ມາຊ່ວຍຄອມເມັນເນາະທຸກຄົນ ພີ່ນ້ອງຊາວລາວທີ່ວ່າຄອມເມັນຢູ່ໃນຊ່ອງທາງຂອງໜ່ວຍກູ້ໄພໄທ ກໍຄືທີມຂອງປອນເນາະທຸກຄົນເນາະ ຄຸນປອນນັ້ນເອງເນາະທຸກຄົນ ວ່າຊ່ວຍເຫຼືອເນາະທຸກຄົນເນາະ ທີ່ວ່າເພິ່ນໄດ້ແບບກຽມມາຊ່ວຍເຫຼືອຄົນລາວເຮົານັ້ນເອງເນາະທຸກຄົນເນາະ. ເນາະ ຂໍຕາງໜ້າໃຫ້ກັບຜູ້ຢູ່ໃນຖ້ຳນີ້ອອກມາບໍ່ໄດ້ຕອນນີ້. ສະພາບຂອງຖ້ຳກໍທຸກຄົນເນາະ ໂອ້ ກະມີຫຼາຍສິ່ງຫຼາຍຢ່າງທີ່ເນາະທຸກຄົນເນາະ. ຂອບຄຸນແທນຄອບຄົວຂອງຄົນທີ່ວ່າໃຫ້ຄວາມຊ່ວຍເຫຼືອ ແລະກະໃຫ້ກຳລັງໃຈເນາະທຸກຄົນ. ກະຂອບຄຸນ ຂໍເປັນຕົວແທນຂອບຄຸນໃຫ້ທີ່ວ່າມີໂອກາດເນາະທຸກຄົນ. ກະຢ່າງທີ່ເຫັນນະທຸກຄົນເດ້ ເບິ່ງທາງເຂົ້າເປັນຫ້ອງໂຖງແບບເປັນຈຸດເປັນຈຸດ ຈຸດທີ່ມັນຕິດຄືແບບຮູນ້ອຍໆ ຈຸດທີ່ສູງປະມານຈັກ 100 ເມັດນະທຸກຄົນ ເຂົາລົງໄປໄດ້ແລ້ວນະທຸກຄົນ. ທັງເຈັດຄົນນັ້ນ ຕອນນີ້ຢູ່ໃນສະພາບ ຫຼືວ່າຢູ່ໃນຈຸດໃດກະຍັງບໍ່ຮູ້ເນາະທຸກຄົນເນາະ ເພາະວ່າເປັນຖ້ຳຄ່ອນຂ້າງຈະເລິກລົງໄປເນາະທຸກຄົນເນາະ. ເພາະວ່າມັນບໍ່ແມ່ນຖ້ຳທຳມະຊາດ ມັນເປັນຖ້ຳການເຈາະເອົາແຮ່ເອົາທອງຄຳ ແຕ່ວ່າຫຼາຍປີຫັ້ນນະທຸກຄົນ. ແລ້ວກະການເຂົ້າໄປຄັ້ງນີ້ກະຫຼາຍໆຄົນກະຍັງຍາກເນາະທຸກຄົນ ເພາະວ່າມັນບໍ່ແມ່ນຖ້ຳທຳມະຊາດເນາະພີ່ໆເນາະ. ແລ້ວກະເປັນຖ້ຳທີ່ວ່າເໝືອນກັບລູກກະປູຫັ້ນນະທຸກຄົນ ຖ້ຳແບບ ເພາະວ່າຖ້ຳທຳມະຊາດມັນກໍຈະບໍ່ເປັນແບບນີ້ຈັ່ງຊີ້ນະທຸກຄົນ ມັນກໍຈະເຂົ້າສະບາຍເນາະທຸກຄົນ. ອັນນີ້ກໍຮູເຈາະແບບມີພື້ນດິນ ມີທັງເຈົ້າໜ້າທີ່ຫຼາຍໆຄົນເນາະ ທີ່ວ່າພີ່ນ້ອງອີ່ຫຍັງທຸກຄົນ ມານັ່ງກິນເຂົ້າສາມັກຄີ ລໍເຝົ້າ ຫຼືວ່າເມື່ອຍເນາະທຸກຄົນ ທີ່ວ່າຄົ້ນຫາກັນຫຼາຍຢ່າງແລ້ວທຸກຄົນ ແລ້ວກໍທາງຄອບຄົວຂອງພີ່ໆເຂົາດ້ວຍເນາະທຸກຄົນເນາະ. ເນາະ ກາບໄຫວ້ເຈົ້າທີ່ເຈົ້າທາງໃຫ້ເປີດທາງໃຫ້ເນາະທຸກຄົນເນາະ. ນີ້ທຸກຄົນເບິ່ງແຊັດເນາະທຸກຄົນເນາະ ແຊັດນີ້ແຊັດຄືຜູ້ທີ່ເຂົາເຈົ້າເຂົ້າໄປແລ້ວສາມາດອອກໄດ້ຈັ່ງຊີ້ນະທຸກຄົນ. ນີ້ກໍເປັນປະຊາສຳພັນ ປະທານສະມາຄົມ ປະທານສະມາຄົມເນາະທຸກຄົນ ທີ່ວ່າໜ່ວຍກູ້ໄພ ຫຼືວ່າທີ່ວ່າຫຼາຍໆຄົນເນາະ ເຂົ້າມາແລ້ວຊີ້ນະ ແລ້ວກໍໄດ້ຍື່ນໃຫ້ຄຸນປອນມາຊ່ວຍ ແລ້ວກໍມີຫຼາຍໆຄອມເມັນເນາະທຸກຄົນ ທີ່ວ່າຄົນລາວເຮົາ ຊ່ອງຄົນລາວເອົາລົງ ແລ້ວຂອບຄຸນຄຸນປອນທີ່ວ່າມາຊ່ວຍໃນຄັ້ງນີ້ເນາະທຸກຄົນ. ຄລິບວິດີໂອນີ້ກໍອ່ານ ສາວເກັດແກ້ວຈະອ່ານໃຫ້ຟັງ ກໍມີແບບຈະຍາວໜ້ອຍໜຶ່ງຫັ້ນນະທຸກຄົນເນາະ. ຄລິບວິດີໂອນີ້ທຸກຄົນ ກໍແບບເປັນພາບທີ່ວ່າເຮົາແບບເບິ່ງແລ້ວກໍເສຍໃຈນຳຄືກັນເນາະທຸກຄົນ ທີ່ວ່າຍັງບໍ່ເຫັນ ກໍຂໍໃຫ້ປາຕິຫານມີຈິງທຸກຄົນ. ຂ່າວນີ້ກໍຈະເປັນຂ່າວທີ່ຄຸນປອນເພິ່ນໄດ້ຍອມຮັບໜັງສືຂອງຝັ່ງລາວທີ່ຈະມາຊ່ວຍນັ້ນເອງເນາະທຸກຄົນເນາະ. ເນາະທຸກຄົນ ນີ້ແຫຼະຄວາມແບບຢາກຫາຢູ່ຫາກິນຂອງຄົນເຮົາທຸກຄົນເນາະ ແບບຍາມນີ້ກໍເປັນຍາມຝົນນະທຸກຄົນ ກໍເລີຍຫາຢູ່ຫາກິນຂອງຍົງຂອງປ່າອາດຈະຫາງ່າຍ ແລະກໍຫຼາຍແດ່ທຸກຄົນເນາະ. ກໍຂໍໃຫ້ປາຕິຫານຄັ້ງນີ້ມີຈິງເນາະທຸກຄົນ. ຕອນນີ້ຄຸນປອນກໍໄດ້ເດີນທາງມາຮອດ ສປປ ລາວ ເປັນທີ່ລຽບຮ້ອຍແລ້ວທຸກຄົນ ກໍຈະມີການທຳການຊ່ວຍເຫຼືອອີ່ຫຍັງຕ່າງໆອີກເນາະທຸກຄົນນະ. ດຽວສາວເກັດແກ້ວກໍຈະໄດ້ອັບຄລິບ ໃຫ້ພີ່ໆທຸກຄົນໄດ້ເບິ່ງນຳກັນໄປເລື້ອຍໆເນາະທຸກຄົນ. ແຕ່ວ່າຊ່ວງນີ້ກະຢາກອັບຍາກເນາະທຸກຄົນ ເພາະວ່າອິນເຕີເນັດມັນບໍ່ຄ່ອຍໄດ້ຫັ້ນນະທຸກຄົນ. ຄັນສາວເກັດແກ້ວອັດຄລິບລົງໄປນີ້ກະຈະຫຼາຍຊົ່ວໂມງຫັ້ນນະທຸກຄົນ. ກະຄລິບວິດີໂອນີ້ທຸກຄົນ ຄຳໃດທີ່ວ່າສາວເກັດແກ້ວເວົ້າບໍ່ຖືກ ຕິດຂັດບາງຈຸດບາງສ່ວນ ກະທຸກຄົນຕ້ອງຂໍອະໄພ ເພາະວ່າເວລາແບບເອົາລົງແລ້ວສັນຍານອິນເຕີເນັດມັນບໍ່ປົກກະຕິວ່າຊັ້ນຊະເນາະທຸກຄົນ. ຄຳເວົ້າຄຳວ່າຈະຕິດໆຂັດໆ ປອບໆແປັບໆຫັ້ນນະທຸກຄົນ ກໍຕ້ອງຂໍໂທດຂໍອະໄພ ກໍອົດຟັງນຳກັນເນາະທຸກຄົນນະ. ແລ້ວກໍຂໍໃຫ້ປາຕິຫານມີຈິງດ້ວຍກັບທາງຄອບຄົວເພິ່ນເນາະທຸກຄົນເນາະ. ເອົາລະເນາະ ຄລິບວິດີໂອນີ້ສາວເກັດແກ້ວກໍຈະໄດ້ຂໍຕົວລາໄປກ່ອນເນາະ. ກໍຝາກພີ່ໆ FC ກົດໄລ ກົດແຊ ກົດຕິດຕາມເຊັ່ນເກົ່າເຊັ່ນເຄີຍດ້ວຍ. ຂອບໃຈ.